ສະບາຍເດີ. ກິນແລ້ວເດ້ ກິນ. ໄປຕິ ໄປກິນເຂົ້າ. ໄດ້ແລ້ວ ອ້າຍກິນແລ້ວເດ້ ກິນຢູ່ເຮືອນ. ໃຜຊິອົດໄດ້ຈົນ 1 ໂມງ ອ້າຍກໍດຶກຕໍ່ ບອກວ່າ ໂອ້ຍ ຍັງບໍ່ເຫັນໜ້ານີ້ ບໍ່ເຫັນໜ້າອ້າຍຕູນດົນ ເພິ່ນວ່າ. ອ້າວ ບໍ່ເຫັນກໍໄປຫາຕິ ຂ້ອຍວ່າ ໄປຫາກໍບໍ່ໄດ້ປາກເດ້ ເພິ່ນວ່າ ໄປເບິ່ງຊື່ໆ ໃກ້ກັນສ່ຳນີ້ໄດ້ ບໍ່ໃຫ້ປາກ. ໂທຫາກັນໄດ້. ໄດ້. ແຕ່ວ່າຂ້ອຍວ່າບໍ່ຍາກ ຂ້ອຍວ່າໄປຮອດປຶບ ຕົວນີ້ເນາະ ຕູນ ຍັງຄິດຮອດແຮງເນາະ ກໍສ່ຳນີ້ບໍ່ ຕູນ ກໍໂທສ່ຳນີ້ແມ່ນບໍ່? ແຕ່ວ່າເລີຍ ແລ້ວກໍມື້ເພິ່ນເຮັດພຸ້ນແຫຼະ ອາດຈະມາໃໝ່ ຖ້າວ່າມື້ອື່ນ ຖ້າເພິ່ນເຮັດເລັກນ້ອຍ ຈະອັບເດດແລ້ວ ເຮົາກໍລົງໄປເລີຍ ຖ້າວ່າງ. ໂອ້ຍ ຮ້ອນອີ່ຫຼີພີ່ນ້ອງເອີຍ ຊື້ນ້ຳຫວານ ບາດນີ້ ນ້ຳໝົກນ້ຳຫວານ ທາງໃດ ເປັນແກັດນີ້ ເປັນແພັກ ມີເປັນແພັກບໍ່? ສະປອນເຊີນີ້ບໍ່ດອກ ແບບຫຍັງ ມາລິນດາ ມາລິນດາ ກົກໃຫຍ່ ຕຸກ ເປັນແພັກແນ່ເນາະ ນັ້ນແຫຼະ ຊື້ແນວນີ້ເອົາ ມັນຈັ່ງນັ້ນພີ່ນ້ອງເອີຍ ມີເງິນມີຄຳລະບາດ. ຊື້ແປັບ ຍິນ ຍິນແລ້ວບໍ່ ແນວນີ້ບໍ່ ແນວນີ້ຄືເກົ່າເດ້ເນາະ ໄດ້ຊື້ເປັນກວດຫຍັງ ເປັນກວດຍັງບໍ່ພໍ ຊື້ແນວນີ້ເອົາ. ໂອ້ ຄັບເນາະ ເນາະ ເຂົ້າໄໝ? 88 ພັນ. 88 ພັນ. ອ້າວ ແມ່ ໂອ້ ພີ່ນ້ອງເອີຍ ໂດຍ ຂອບໃຈ ໄປ ພີ່ນ້ອງເອີຍ ໄປ. ຈັບກ້ອງໄດ້ ມືກ້ອງກໍໄດ້ ພີ່ນ້ອງເອີຍ ຊື້ໄປຝາກຊ່າງ ຝາກຊ່າງ ຝາກຜູ້ຍໍນຳຫັ້ນແຫຼະ ຊື້ເປັນອັນນີ້ເອົາ ມັນຊື້ເປັນກວາດ ໂອ້ ບໍ່ເປັນຊິຖື ຫຼາຍເດ້. ໂອເຄ ໄປ ພີ່ນ້ອງເອີຍ ເຈີກັນຢູ່ບ້ານບ່າວຕູນ. ໂທ້ ພີ່ນ້ອງເອີຍ ຮຽບຮ້ອຍ ຕັ້ງເນາະ ສະບາຍດີເດີ. ອ້າວ ໄອ້ແດງບໍ່? ແມ່ນ ມາໂຕ້ລົດ. ເຮັດຫຍັງຢູ່ຫັ້ນ? ເຝົ້າກົກກາເຟ. ເຝົ້າກົກເພບໍ່? ຈັບກ້ອງໃຫ້ເດ້ ຈັບ ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມາພົບມາພໍ້ກັນຕອນບ່າຍໆ ບາດນີ້ ຫຼັງຈາກມາແຕ່ກິນເຂົ້າກິນນ້ຳ ເອົານ້ຳຫວານມາຝາກ ຄືວ່າ ອ້າວ ໄປໃສໝົດຄົນບາດ ຊື້ນ້ຳຫວານມາໃຫ້ ຍິນສູ່ກັນກິນ ໂດຍ ນ້ຳບອກນ້ຳຫວານ ພີ່ນ້ອງເອີຍ ເທໝົດຈັ່ງໃດລະ? ສີ່ລະ ສີ່ເສົາລະ. ສີ່ເສົາລະບໍ່? ແມ່ນ ຄືໄວແທ້ເນາະ. ສີ່ເສົາ. ເອົາ ບາງໝົດບໍ່ນັ້ນ ບ່ອນຮົ່ມກໍໄດ້. ບໍ່ມີຮົ່ມເລີຍພີ່ນ້ອງ ຮົ່ມກັນທີ່ຈ່ອຍ. ສະບາຍດີລູກ. ສະບາຍດີເດີ ລຸງປ້າ ອາ ປູ່ຍ່າຕາຍາຍ ພໍ່ແມ່ພີ່ນ້ອງໝົດສູ່ທຸກຄົນ ທັງລາວທັງໄທ ຕ່າງປະເທດກໍຂໍສະຫວັດດີສະບາຍດີເດີ ສູ່ສອງພະລັກສອງຕາ. ໂດຍ ມືກ້ອງພີ່ເອີຍ ເອົາມືກ້ອງມານຳ ຮ້ອນອີ່ຫຼີ. ໄປໃສມື້ໜຶ່ງເຫັນຂີ່ລົດມາ? ເບິ່ງທີມງານຢູ່ຫັ້ນ ນ້ອງຊາຍເຮັດ. ເອົາ ຢູ່ຫັ້ນກໍເຮັດບໍ່? ນ້ອງຊາຍ. ໂອ້. ຢູ່ບ້ານນາຮັງໃດ. ຄືວ່າ ໂອ້ຍ ໃຜເຮັດ? ເພິ່ນວ່າ ຢູ່ບ້ານໜອງບົວໄຊເດ້ເຮັດ. ໂອ້ ໃຜວະ? ບໍ່ມີໃຜນະສ້າງ ມີແຕ່ຈື່ແຕ່ອ້າຍແຫຼະ. ໂອ້ ສອງສາມຄົນເພິ່ນບໍ່ ຍັນ 90 ປາຍລ້ານພຸ້ນເນາະ. ເໝົາ 90 ປາຍລ້ານຕິ. ເຫັນເພິ່ນວ່າ 95 ລ້ານ. ໂອ້ ເທລຽບໝົດເນາະ. ເບື້ອງນັ້ນຍັງບໍ່ທັນຈັບບໍ່? ດິງ ໃສ່ດິງເອົາເນາະ ບໍ່ໄດ້ຊື້ນັ້ນເນາະ. ກໍຊື້ນ້ຳຫຍັງ ນ້ຳທ່ຽງ ສະບາຍ. ນ້ຳກໍໄດ້ ມັນບໍ່ແນ່ນອນນະ. ບໍ່ ເສົາອີໂຄດບໍ່? ເສົາບາງອັນນີ້ ຄືຂ້ອຍເຄີຍໄປເຮັດຫຼາຍບ່ອນ ມັນຢາກເອນນະ. ຢາກເອນບໍ່? ເສົານັ້ນນີ້ມັນຢາກເອນ ມັນບໍ່ລອຍ. ໂອ້ ກໍເລີຍໃສ່ດິງເອົານີ້. ໃສ່ດິງເອົາ ຍ້ອນດິງມັນງ່າຍເນາະ. ຍ້ອນດິງມັນຊິແນ່ນອນ ເຮັດຈັ່ງໃດ ແລ້ວແຕ່ ແປະໃສ່ນີ້ ເສົານັ້ນນີ້ ມັນຮູ້ຈັກກະປຸດກະປິດ. ທ່ຽງ ຈັກຊິແປະແນວໃດ ມັນບໍ່ຢາກ ທ່ຽງດ້າມກໍມີ ເລເຊີກໍມີ. ໃສ່ເລເຊີບໍ່ໄດ້ດອກ ແຈ້ງເກີນ. ມັນແຈ້ງເກີນເນາະ. ເຮັດສະເພາະວຽກໃນຮົ່ມເພດານບໍ່? ຈັບຫຼ່ຽມບໍ່? ມີຫ້ອງເລເຊີ ເລເຊີສະບາຍເດ້ ຍິງເປັນຈັ່ງໃດ. ກາງຄືນເນາະ. ໄອ້ແດງຢູ່ພຸ້ນບໍ່? ແມ່ນ. ກິນເຂົ້າ ກິນອີ່ມແລ້ວບໍ່ ເຂົ້ານ້ຳ? ອີ່ມແລ້ວ. ໜ້ອຍ ຈັກໜ້ອຍບໍ່ແລ້ວເດ້ນີ້ ໄປນັ່ງກິນເຂົ້າດົນເດ້ໄອ້ແດງ. ເວົ້າແລ້ວນ້ອງວ່າບໍ່ອີ່ມ ກິນສ່ຳອີ່ມແລ້ວເວີຍ. ຊິບໍ່ອີ່ມແລ້ວກໍບໍ່ມາເດ້ພີ່ນ້ອງເອີຍ. ຍັງຈັກຕົ້ນ? ໜຶ່ງ ສອງ ສາມ ສີ່ ຫ້າ ຍັງ 10 ຕົ້ນ. ເບິ່ງຮູບເບິ່ງແລ້ວລະບໍ່? 10 ຕົ້ນ. ແລ້ວເດ້ຕົວນີ້ ຮຽບຮ້ອຍໝົດພີ່ນ້ອງເອີຍເນາະ. ມື້ໜຶ່ງເຂົ້າໄປຫານ້ອງບອງ ເຂົ້າໄປຫານ້ອງເພິ່ນ ກະເພິ່ນບອກລະອຽດແລ້ວເດີພີ່ນ້ອງເດີເນາະ. ຂໍຂອບໃຈຫຼາຍທີ່ເປັນຫ່ວງເປັນໃຍທາງນ້ອງເພິ່ນ. ເກີບເດ້ລູກ ໃສ່ເກີບເດ້. ຮ້ອນອີ່ຫຼີ. ມື້ນີ້ ມື້ອື່ນ ມື້ຮືບໍ່ໄດ້ມາເນາະ. ມື້ອື່ນນີ້ ມື້ອື່ນກໍໄດ້ມາອີກ ຢ້ານບໍ່ແລ້ວມື້ນີ້. ບໍ່ແລ້ວບໍ່? ຢ້ານບໍ່ແລ້ວ. ວ່າບໍ່ແລ້ວນີ້. ຄ່ອຍເຮັດ ຄ່ອຍເປັນຄ່ອຍໄປ. ເພາະວ່າເຮົາຄ່ອຍເດ້ ຄ່ອຍຊິກ. ແນ່ນອນເລີຍ. ມີແຕ່ມື້ຮືກໍເລີຍ ສ່ຳວ່າມາ ມື້ຮືກໍມາຄືເກົ່າເນາະ. ບ່ອນໃດມັນແຫ້ງກໍເຮັດບໍ່ທັນ ຄ່ອຍຂຸດໄປບັດນີ້ ບໍ່ໄດ້ພັກດອກ. ມື້ຮືກໍບໍ່ໄດ້ເບິ່ງນີ້ນີ້ ມື້ອື່ນ ມື້ຮືກໍໄດ້ກໍ່ໄດ້ເບິ່ງນີ້ ເຮັດມື້ອື່ນນີ້ເຮັດເບິ່ງນັ້ນ ສົມມຸດເນາະ ມື້ຮືກໍເຮັດເລີຍນີ້ ກໍ່ເລີຍ ກໍ່ຂຸດລົງໄປກໍບໍ່ຫຼາຍດອກ ປະມານໄດ້ບໍ່ ບລັອກໜຶ່ງ 10 ເຊັນ ໄດ້ປະມານ 10 ເຊັນ ກິນຕອນມັນເຢັນເດ້ ເຫັນບໍ່ ໄອ້ແດງ ເຢັນໆເດ້ ຄືວ່າຫຼາຍຄົນ ເທກັນເປື້ອນມັນ ເທກັນເປື້ອນໃຫ້ຈຶ່ງກໍ່ຂຶ້ນ. ເປື້ອນປະມານ 5 ເຊັນ. ກໍ່ບລັອກນີ້ງ່າຍຢູ່ເນາະ ແຕ່ວ່າບລັອກຕິໄປຢູ່ໄກແທ້. ເປັນຫຍັງສ່ຳນັ້ນ ແມ່ນບໍ່? ຢູ່ຄາວດຽວເນາະ. ເທື່ອລະ 10 ເທື່ອລະເຈັດແປດກ້ອນ. ຜູ້ຢູ່ບລັອກກັບຜູ້ກໍ່ ຜູ້ຍັງຜູ້ກໍ່ບໍ່ທັນ. ກໍ່ບໍ່ທັນກ່ອນເນາະ ຄົນເຮັດຍາກຫຍັງ ກໍ່ອີກພີ່ນ້ອງເອີຍ. ສອງແຖວນີ້ຂຶ້ນມານີ້ ນະ ຫຼັງຄານໄດ໋. ຫຼັງຄານບໍ່? ຄືວ່າກໍ່ພຽງນັ້ນແລ້ວກໍໃສ່ຄານຕ່າງ. ສູງຫຼາຍກໍບໍ່ງາມເນາະ ໂມເດີນ ປະມານ 50 ນີ້ແຫຼະ 50 60 ພໍດີພີ່ນ້ອງ. 50 ພື້ນກໍປະມານ 10 ເຊັນເນາະ. ແລ້ວກໍກະໂຫຼອີກ ກະໂຫຼກໍ 2 ເຊັນເນາະ. ກະໂຫຼກໍ 2 ເຊັນແມ່ນບໍ່? ເວົ້າບໍ່ໄດ້ເດ້ ເທພື້ນບໍ່ສະເໝີນີ້ເວົ້າເລີຍ. ແລ້ວແຕ່ຜູ້ເທເນາະ. ຕາມຜູ້ເທ ຜູ້ຕ້ອງໄດ້ຮັບພື້ນເດີ. ເຮົາກໍບໍ່ຮູ້ແຫຼະ ແນວແຕ່ລະຫ້ອງມັນຕ່າງກັນເນາະ. ແຕ່ມີເລເຊີແຄ່ນີ້ເນາະ ຄືໃສ່ຍິງກັນໄປປຶບ ຂີດຈຽດຈຽດແລ້ວແມ່ນບໍ່? ຂີດໄວ້ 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 ຈົບ. ເທຕາມນັ້ນເລີຍ. ຄັນບໍ່ມີໂຕນັ້ນກໍ ໂອ້ຍ ເປັນຢາງພຽກ ໂຕນີ້ກໍດົນເຕີບແຫຼະ ຂີດຕາມພຽກ. ດີແທ້ ຂີດໄວ້ແລ້ວດີເນາະ ຂີດຕາມຜາ ເວລາ ມັນສຳບາຍເດ້ແນວນັ້ນ. ໃສ່ເລີຍ ໃສ່ອີກ. ບັດນີ້ມີແຕ່ຊ່າງລະເຮັດເນາະ. ເຂົາແລ້ວໝົດແລ້ວແມ່ນບໍ່? ບ້ານເຂົາບໍ່ໄດ້ມາຊ່ອຍແມ່ນເນາະ ມີແຕ່ຊ່າງບັດນີ້. ຍັງອີກຕົວນີ້ ເສົາອີກ. ບ້ານນີ້ໄປນ້ອງໄປໃສກໍເຫັນ ມາທາງນີ້ ມາທາງນີ້ ມີແຕ່ເສົາເນາະ. ໂອ້ ກິນເສົາ ບ້ານເສົານີ້ ມີແຕ່ເສົາ. ເຫັນກັນອີກແລ້ວ. ປີນີ້ມີແຕ່ເຮັດເຮືອນພີ່ນ້ອງເອີຍ ຫຼາຍຄົນນີ້. ແມ່ນເລີຍ ມັນຕົ້ນກໍລາຄາດີ ກາເຟກໍລາຄາດີ. ລາຄາມັນກາເຟນີ້ແຫຼະ ເຂົາເຮັດນຳກາເຟພີ່ນ້ອງ. ຕົ້ນລະບາດ ໂອ້ຍ ເປັນລະຄົມລາຄາ ເບິ່ງລົດໄຖຄົວລະເຮືອນ ໄຖລົດອັນນັ້ນຮຸນໄດ ເຕັມເນາະ. ກາເຟອັນນັ້ນມັນຕົ້ນຍຸບບັດນີ້ ແຕ່ລາຄາມັນຕົ້ນກະຍັງລາຄາດີຄືເກົ່າພີ່ນ້ອງເອີຍ ແຕ່ວ່າມັນບໍ່ເປັນ ມັນບໍ່ງາມ ມັນບໍ່ງາມ ພີ່ນ້ອງເອີຍເນາະ. ບໍ່ ມັນຫຼາຍປີ ມັນກະໝົດແລ້ວເດ້ ຝຸ່ນມັນ ຝຸ່ນມັນກ້ຽງບັດນີ້ ມັນກິນຝຸ່ນຫຼາຍເດ້ ສຳປະຫຼັງ. ແມ່ນ ມັນສຳປະຫຼັງມັນຊິກິນຫຼາຍພີ່ນ້ອງເອີຍ ກິນຝຸ່ນ. ສະບາຍດີເດີ. ໂດຍ ໂດຍ ໂດຍ. ຄາວດຽວເນາະ ເຮັດ ບໍ່ໄດ້ຄາວດຽວເດ້ນີ້ ສີ່ເສົາ. ຄາວດຽວເຕີບເດ້ນີ້ ເຈົ້າໄວ້ ຊ່າງຢູ່ເຮັດຢູ່ເຮືອນຂ້ອຍ ມື້ອື່ນເຂົາຈຶ່ງໄດ້ມາເທ ມື້ນີ້ເຂົາຂັດໄວ້ໝົດ ຂັດແລ້ວກໍມື້ອື່ນເຂົາມາ. ແຕ່ຮູເກົ່ານີ້ບໍ່ຖືກແລ້ວເນາະ ແມ່ນ ເຈາະໃໝ່ໝົດ ເພາະວ່າມັນ ຂຸດ ມີຫີນ ບໍ່ໄດ້ແລ້ວ ຂຸດບໍ່ໄດ້. ຖືກກັບຫີນ. ຄັນວ່າດິນເຮົາມັນມີແຕ່ດິນ ໂອ້ຍ ຢາກໄດ້ສ່ຳໃດກໍໄດ້. ມີແຕ່ດິນນີ້ ເອົາດິນມາຖົມອີກ ມີແຕ່ຫີນນີ້ພີ່ນ້ອງ ຫີນໃຫຍ່. ແລ້ວໂຕນີ້ຕ້ອງໄດ້ຕີເນາະ ຕ້ອງໄດ້ຕີແບບໂຕນີ້ແມ່ນບໍ່? ແມ່ນໆ. ໂຕນີ້ໄດ້ຕັ້ງຊື່ໆ ພີ່ນ້ອງເອີຍ ເພາະວ່າມັນຫີນໃຫຍ່ຢູ່ ເຮັດຫຍັງບໍ່ໄດ້ຕອນນັ້ນ. ກິນເຂົ້າພໍດີ 1 ໂມງເນາະ ກິນເຂົ້າພໍດີ 1 ໂມງ. ຂອງກິນຊ້າໄດ້ ຂອງກິນຊ້າ. ອໍ. ອາຫານດີກໍຕ້ອງລໍຄອຍແດ່ແລ້ວ. ບໍ່ໄດ້ກິນແຊບນະ ແຊບເນາະ. ຊື້ແລ້ວອາຫານດີໆນີ້ ຫາຍາກແດ່ແຫຼະ ຂອງກິນກະ ມັນບໍ່ຄືຢູ່ຕະຫຼາດເດ້ ຈັບປຸບ ມັນຢູ່ໃກ້ຕະຫຼາດສະບາຍ. ຕົວນັ້ນມັນຊິອອກນອກ ວ່າຊິຖືກມັນ ຕົວນີ້ມັນຢູ່ຫຼ່ຽມເມືອງນອກ ມັນບໍ່ໄດ້ຫີນອີກນີ້. ໂອ້ ບໍລິສັດເລີຍ ຊິກບໍ່ໄດ້. ຫຍັບເຂົ້າມານີ້ກໍບໍ່ໄດ້ອີກ. ຖືກກັບຫີນໝົດສອງເນາະ. ເມືອງໃດກໍມີແຕ່ຫີນ ເມືອງໃດກໍມີແຕ່ຫີນ. ທາງຂຶ້ນຕອນນີ້ພີ່ນ້ອງເອີຍ ຄັນໄດຂຶ້ນ ຄັນໄດຂຶ້ນ. ໂອ້ ເຮືອນຂ້ອຍເດ້ ຫີນເຕັມ ມີແຕ່ຫີນ. ແຕ່ມັນຊິບໍ່ຊຸດລົງຫີນ ເພາະວ່າປວກກິນບໍ່ໄດ້ເດ້ຫີນ. ຄັນວ່າເປັນດິນນີ້ມັນຊິຊຸດຍ້ອນປວກ ປວກມັນເຮັດໂພງນີ້ ລົງໄປປຶບ ມັນເຂົ້າໄປໃນນີ້. ເພາະເຫັນບໍ່ ເພາະເຮືອນກໍ່ສູງໆໃຫຍ່ໆນີ້ ເຂົາຊິໃສ່ສາຍທໍ່ນະ ຢ່າງຕາມຄານເລີຍ. ເວລານັ້ນເຂົາຊິເອົາຢາຂ້າປວກເດ້ 3 ປີ ຫຼື 4 ປີເທື່ອໜຶ່ງເຂົາມາຂ້າ. ອັນບໍ່ນີ້ມີປວກໄດ້ຢູ່ຫັ້ນ ບໍ່ຈັກປວກຈັກມົດ ບໍ່ຈັກໜູແລ້ວເຂົ້າໄປໃນ ມັນຢູ່ໃນພື້ນ ຈະລອງທັບແລ້ວກໍໂລລົງໄປ ຈັກອີສັງອີສັງບໍ່ຈັກ ເອີ້ນວ່າຖົງຢອກຖົງຢາງເຕັມເນາະ ມັນດຶງເຂົ້າໄປໃນຫັ້ນ ມັນເຮັດຮູຈົງ ພີ່ນ້ອງເອີຍເນາະ. ຍ້ອນຫຍັງ ເຮືອນໃຫຍ່ໆນີ້ເຂົາຊິເຮັດທໍ່ໂລດ ເຂົາຊິ 3 ປີ ຫຼື 2 ປີເທື່ອໜຶ່ງເຂົາສີດຢາເຂົ້າ ມັນເປັນທໍ່ຢາງເລີຍເຂົາໃສ່ ເຂົາເຮັດຄັກ. ແຕ່ວ່າເຮົາແຖວນີ້ ໂອ້ ໃຊ້ງົບຫຼາຍເດ້ ຊື້ທໍ່ຢາງຕົວນັ້ນ ທໍ່ຢາງກໍພໍແລ້ວ. ເຮັດ ຄ່ອຍເຮັດຫັ້ນແຫຼະ ມື້ອື່ນບໍ່ແລ້ວກໍມື້ອື່ນ. ເຮັດມັນມາດຕະຖານໂລດ. ມີສັກວັນ ຕ້ອງແລ້ວ. ຄ່ອຍເຮັດ ເຮັດດີ ປູນ ມັນກໍຄັກ. ເຮືອນນ້ອງເດີມຍັງຕິ ອັນນ່າ ທັນໄດ້ຊື້ບໍ່? ຍັງແຫຼະ ເພາະວ່າປູນໄປຫາມັນບໍ່ມີນີ້ ມື້ອື່ນແລ້ວຊິເຂົ້າໄປເບິ່ງ ມື້ອື່ນ ເພາະວ່າຊິ ນີ້ພັກນີ້ປະມານ 3 ວັນ ໄປເຮັດຢູ່ຫັ້ນອີກ. ໂອເຄ ນັ້ນແຫຼະ ຊິເຂົ້າໄປເບິ່ງກ່ອນ ມື້ອື່ນແລ້ວຊິເຂົ້າໄປ ເພາະວ່າໄປມື້ນັ້ນບໍ່ມີ ປູນບໍ່ມີ ພີ່ນ້ອງເອີຍ ຫາຈົນເມືອງທ່າແຕງມີຢູ່ປູນເສືອຫັ້ນ. ບັດອ້າຍຈົດປູນລາວອີກແມ່ນບໍ່? ປູນນັ້ນສັງຄື ກາຊ້າງເນາະ ກາຊ້າງ ລາຄາມັນກໍຕ່ຳກວ່າ ງົບເງິນບໍ່ພໍບາດນີ້ ຊິບອກກໍເອົາປູນກາເສືອເລີຍກໍ 150,000 ກໍຕໍ່ໄດ້ກໍໝ່ອງ 100,000. ບັດນີ້ມັນບໍ່ມີເດ້ ມັນຄາຕະຫຼາດປູນກາຊ້າງຫັ້ນ ກໍເລີຍເຂົາເອົາຂຶ້ນ 150,000 ອີກ. ເຈົ້າບໍ່ເອົາກໍຈຳເປັນເດ້ ເຂົາອັນນະ ເຂົາຂຶ້ນຍອມ ພີ່ນ້ອງເອີຍເນາະ. ບໍ່ມີດອກຄົນຊິຊ່ອຍຄືທີມງານນີ້ ຊ່ອຍແບບຜູ້ຂາຍກໍຈະໄດ້ກຳໄລຫຼາຍຂຶ້ນ ເອີ້ນວ່າໂກງລາຄາຂຶ້ນຕອນມັນບໍ່ມີເນາະ ໄອ້ແດງ. ຜູ້ໜຶ່ງງັດ ຜູ້ໜຶ່ງຈັບເດ້. ໂອ້ ມາເລີຍ ແມ່ນຫຍັງອີກທາງນີ້ ໃສ່ດິງແບບເບັດເລີຍພີ່ນ້ອງ ກຳລັງເຫັນນີ້ເດ້. ເຂົ້າໃໝ່ກິນແລ້ວບໍ່ທັນອອກ. ເຂົ້ານ້ອງເຮັດແນວໃດ? ນຳທ່ຽງ ໃສ່ນຳທ່ຽງເອົາ. ໂອ້ ມັນມີອັນນ່າ ແນວຈັບເນາະ. ຈັບເອົາ ຈັບເອົານັ້ນ. ນຳທ່ຽງດາບ. ເພາະວ່າ ຖະໜັດບໍ່ຄືກັນນະ. ເພາະວ່າ ແນວໃດກໍໄດ້ນະ ແນວແລ້ວແຕ່ຊ່າງນະ ຖະໜັດໃຜມັນ. ນຳທ່ຽງກໍໄດ້. ແນວໃດກໍໄດ້. ເຮົາບໍ່ມີ. ແຕ່ເພິ່ນກໍໄວເດ້ ຄັນນຳທ່ຽງໄວເດ້ເພິ່ນ. ແມ່ນ ງັດແກຣກໆ ຕຶບໆ ແລ້ວເຮັດເບິ່ງນັ້ນເບິ່ງນີ້ ຈົບ. ນີ້ກໍໄວຄືກັນນະ ນີ້ກໍ ແຕ່ກີ້ກໍຍັງໃສ່ນີ້ ນີ້ ຕົວນີ້ນີ້ໃສ່ລຸ້ນແຕ່ກີ້. ແຕ່ວ່າແຕ່ກີ້ນີ້ຂຶ້ນໄປຕອກທີລະອັນນະ ຂຶ້ນມາອີກບາດນີ້ນະ ປຸ້ຍ ທາງນີ້ກໍວິດອີກ ເຮັດແຕ່ກີ້ເນາະ. ຂຶ້ນຕອກແລ້ວ ເຫຼັກຕະປູຢູ່ເທິງ ແລ້ວກໍຫ້ອຍ ບາດຊິລົງກໍດຶງລົງອີກ. ເຂົາເອີ້ນວ່າທັນ ບໍ່ທັນສະໄໝ. ບໍ່ທັນສະໄໝ. ທັນຮູ້ປານໃດ. ເຂົາບໍ່ໃສ່ແລ້ວ. ບາດຕົວນີ້ນີ້ເຮັດຄືເບັດອີກ ສະບາຍອີກບາດນີ້ ບໍ່ຕ້ອງຕອກເນາະ. ຈັບທັງເທິງແປດ ທັງລຸ່ມແປດກໍຢູ່ແລ້ວ ມັນຄືກັນ. ຖອຍມາຂ້ອຍບໍ່? ເບິ່ງຕົວນັ້ນແລ້ວກໍເບິ່ງປະຕູນະ. ເປັນຫຍັງບໍ່ອອກດອກ ຖອນແຕ່ຖອນທາງນີ້ ຖອນ. ຢ້ານແຕ່ເດັກນ້ອຍນີ້ແຫຼະ ບໍ່ໃຫ້ເຂົາມາເຂົ້າຈັກງົວນີ້ແຫຼະ. ຈະເຮັດຈັ່ງໃດໃຫ້ໝໍຕູນເຮັດນີ້ ເຮັດຮົ້ວບໍ່ຫັ້ນ ຍັງຢູ່ຮົ້ວຫັ້ນ ກາຍໄວ້ບໍ່ໃຫ້ງົວເຂົ້າມານີ້. ງົວກໍຫຼາຍແລ້ວກໍປ່ອຍເນາະ. ໂວ້ຍ ຄ່ຳມາມີແລ້ວໃດ. ຄ່ຳມານີ້ ມາແລ້ວແຖວນີ້ ສະບາຍນະ ທາງບ້ານເຂົາກໍປ່ອຍ ມີແຕ່ວ່າໄລ່ ແລ້ວ ອັນນັ້ນຍັງມາເທເລີຍ ດຽວເຂົາຈະໄປຈັບປະ ຈັບປະ ນີ້ມັນໄປຕອງ ເອີ ເຮົາກໍເທເອົາເລີຍ ມັນແລ້ວເລີຍ ຈັບປະໄປຕອງມັນຍາກເນາະ ເທເນາະ ບັດມັນຜິດມາ ມື້ອື່ນມາ ເອົ້າ ວ່າເຮັດຄັກແນ່ລະນະ ມັນຄືໄປທາງໃໝ່ ບັດກໍ່ເນາະ ໂຄ້ງງອນີ້ ເສົາປູນບໍ່ຄືເສົານັ້ນເດ້ ມັນຕຽງຍັງຊິຄົດ ເຮົາໄປເຮັດຕໍ່ມືໝູ່ ໝູ່ເຮັດຊ່ຳມັນແລ້ວຫັ້ນນະ ໂຕນັ້ນ ຍາກເນາະ ຍາກເນາະ ເຮົາເມົາເລີຍນີ້ເນາະ ແຕ່ໝໍນຳຫຼັງອີກ ຊິດ່ານຳຄົນ ບໍ່ດ່າແທ້ ເຮັດບໍ່ຖືກ ໂອ້ ແນວໃດວະ ວາງແນວນີ້ວະ ສ້າງດຽວກໍຢ່າມັນແມ່ນບໍ່ ເຮົາຮູ້ເດ້ວ່າ ເອີ ບ່ອນນີ້ມັນຜິດ ເຮົາແກ້ໄຂໄດ້ນະ ແມ່ນ ເອີ ແຕ່ວ່າສ້າງໃໝ່ມານີ້ແຫຼະພີ່ນ້ອງເອີຍ ແຕ່ຕາມເບິ່ງມີແຕ່ແດງແຫຼະນີ້ ສ້າງແດງໝົດເສດນີ້ ເອົາເອງເຮັດເອງງ່າຍ ແຕ່ວ່າມັນຊິໝົດ ບໍ່ມີວ່າສະຕິແລ້ວອັນນີ້ເດ້ ບໍ່ມີເດ້ ເຮົາເຮັດເອງມັນກະງ່າຍແດ່ ບ່ອນນີ້ ເອີ ມັນບໍ່ໄດ້ ເຮົາຮູ້ແລ້ວວ່າບໍ່ໄດ້ບ່ອນນີ້ ມັນບໍ່ໄດ້ແຮງເນາະ ແມ່ນ ເຮົາປັບມັນແນວໃດກໍບໍ່ໄປນະ ຄືຈຳເປັນແຫຼະ ຄັນຫ້ວຍພວກມາໃໝ່ ສ້າງໃໝ່ບໍ່ຮູ້ຕິວ່າ ເອີ ມັນໄດ້ບໍ່ໄດ້ຢູ່ຫັ້ນ ມັນຄິດວ່າ ໂອ້ຍ ຕັ້ງບໍ່ຖືກແມ່ນບໍ່ ສຸດທ້າຍມັນຖືກແລ້ວ ແຕ່ມັນ ໄດ້ຫຼືບໍ່ໄດ້ ບາງເທື່ອໃຜຢາກຕິກໍມີນະ ໂອ້ຍ ຊ່າງມັນກໍຕ້ອງຕິກັນໝົດຫັ້ນແຫຼະ ຊ່າງຜູ້ນີ້ມາກໍຕິຜູ້ນັ້ນ ທຸກຄົນເລີຍ ຕິນຳກັນເລີຍ ຕິກັນຕະຫຼອດເລີຍແຫຼະ ຍັງບໍ່? ເອົາອີກ ໂຍກ ໂຍກເຂົ້າ ເອີ 8 ເຊັນຫວາ? ຍັງໜ້ອຍໜຶ່ງ ໂອເຄ ຕົວນີ້ຕອກເລີຍ ເອີ ໄດ້ງາມ ກິນແລ້ວບໍ່ເຂົ້າ? ກິນແລ້ວ ສະບາຍເດີ ກິນແລ້ວເດ້ ກິນ ໄປຕິໄປກິນເຂົ້າ ໄດ້ແລ້ວ ອ້າຍກິນແລ້ວເດ້ ກິນຢູ່ເຮືອນ ໃຜຊິອົດໄດ້ຈົນ 1 ໂມງ ອ້າຍກໍດຶກຕ່ອຍ ເອີ ງານກໍເມືອເບິດ ພວກເພິ່ນບໍ່ ເມືອຖ້າຢູ່ເຮືອນອ້າຍເດ້ ເພິ່ນເຫັນເຂົາກິນ ເພິ່ນວ່າ ຝາກບອກແດ່ເດີວ່າ ບ່າວຕູນ ເຂົ້າໄປຫານ້ອງບອງມື້ໜຶ່ງ ແຕ່ວ່າຢູ່ຫັ້ນຄືເກົ່າແຫຼະ ເພງ ອ້າຍລົງຄລິບຈັກຊິໄດ້ຢູ່ບໍ່ ກໍເບິ່ງກ່ອນ ຕວດສອບ ເພງເນາະ ນີ້ນ້ອງຖ່າຍໃຫ້ບໍ່ໄດ້ ເບິ່ງຢູ່ຫັ້ນກໍຕົ້ມໆ ອ້າຍໄປຮອດປຶບ ຖ່າຍໜ້ອຍດຽວ ໝູ່ໃສ່ບັກແຮງ ເອົາແລ້ວ ເອີ ໃກ້ໆ ເດ້ ທາງຫຼັງຫັ້ນ ມີງານແຕ່ງ ໃສ່ດົມໆ ໂອ້ຍ ແລ້ວບາດນີ້ ປົບໄປເຮືອນນ້ອງກະເດີຍໜ້ອຍໜຶ່ງ ໂດຍ ເປີດບັກແຮງ ເຕີມ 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 ໄປຂະໜາດໄປຝັ່ງນີ້ ໄດ້ແລ້ວບໍ່? ນ້ອງບອງກະຢາກມາແຫຼະ ມາບໍ່ໄດ້ ມາບໍ່ໄດ້ ຫາງານຫັ້ນບໍ່? ບໍ່ ແບ່ງນີ້ເດ້ ນ້ຳຫວານໄປໃຫ້ຕູນຢູ່ເຮືອນ ອັນນີ້ອ້າຍຊື້ມາ ເອົາໄປກິນຢູ່ເຮືອນ ຢາກມານີ້ແຫຼະ ບໍ່ແມ່ນຄ່າງານດອກ ເພິ່ນຖືນະ ເອີ ຄົນເສຍຢູ່ນີ້ແລ້ວກະເພິ່ນຖື ເພິ່ນຊິບໍ່ມາ ປະມານເດືອນໜຶ່ງເພິ່ນວ່າ ຕູນຊິອົດໄດ້ຢູ່ບໍ່ເດືອນໜຶ່ງ? ຢ່າລອຍເດ້ເອີຍ ລອຍ ເອີ ບໍ່ເຫັນໜ້ານີ້ ໂອ້ ຄືເນາະ ບໍ່ມີຫຍັງ ນ້ອງບອງວ່າ ໂອ້ຍ ບໍ່ເຫັນໜ້ານີ້ ບໍ່ເຫັນໜ້າອ້າຍຕູນດົນ ເພິ່ນວ່າ ອ້າວ ບໍ່ເຫັນກໍໄປຫາຕິ ຂ້ອຍວ່າ ໄປຫາກໍບໍ່ໄດ້ປາກເດ້ ເພິ່ນວ່າ ໄປເບິ່ງຊື່ໆ ໃກ້ກັນສ່ຳນີ້ໄດ້ ບໍ່ໃຫ້ປາກ ໂທຫາກັນໄດ້ ໄດ້ ເອີ ແຕ່ວ່າຂ້ອຍວ່າບໍ່ຍາກ ຂ້ອຍວ່າໄປຮອດປຶບ ຕົວນີ້ເນາະ ຕູນ ຍັງຄິດຮອດແຮງເນາະ ກໍສ່ຳນີ້ບໍ່ ຕູນ ກໍໂທສ່ຳນີ້ແມ່ນບໍ່? ເອີ ວ່າເລີຍຫັ້ນ ບໍ່ເປັນຫຍັງຕິ ຂ້ອຍຢາກເວົ້າຫຍັງກໍເວົ້າເລີຍ ຮະ ຄົນຕາຍນີ້ສໍ້ກັບຄົນເປັນອີກ ສໍ້ອີ່ຫຼີແຫຼະ ເພາະວ່າຮີດເຮົາເຄີຍຖືຫັ້ນນະ ມັນບໍ່ຢາກດີ ເຮົາກໍຢາກປະຫັ້ນແຫຼະ ແຕ່ມັນຜູ້ຍາຜູ້ແກ່ເຂົາເດ້. ຖືວ່າໄວເຕີບແລ້ວນີ້ ສ່ຳນີ້ ແຕ່ກໍຢູ່ເຕີບເນາະ ຄືບໍ່ຢູ່ເລີຍ ໄມ້ບາກບໍ່ແຕກ ໄມ້ບາກ ແຕກ ເອົາໄດ້ໃສ່ດົນ ໄດ້ອີກດອກ ໄດ້ແກະໂຕນີ້ແລ້ວກໍເທໂຕນັ້ນ ເທໂຕນັ້ນ ກໍຍັງໄດ້ແກະອີກໃສ່ເທິງອີກນະ ແມ່ນ ຮອດຝາ 10 ພຸ້ນແຫຼະນີ້ ຄືເບິ່ງ ແລ້ວເລີຍນະ ຝາ 20 ເທິງນະ ຍັງຄານເທິງບໍ່ຈັກແຫຼະ ຊິໃສ່ໂຕໃໝ່ ຍັງໄດ້ ໃສ່ໝົດນັ້ນແຫຼະ. ຍັງຢູ່ເນາະ. ແມ່ນ ເພາະວ່າເຮົາແທກເປະໆແມ່ນບໍ່? ແຕ່ເລືອກເອົາຫັ້ນນະ. ເປັນຈັ່ງຊັ້ນ. ເທິງທຸກລຸ່ມກໍຖືກໝົດ. ປາບໍ່ກິນບໍ່ເບັດຕົວນີ້? ຄັກໜາເລີຍ. ມັນອາດຊິກັບກ່ອນໃດ໋. ອາດຊິກັບ. ເພາະວ່າຊິມີງານເດ້ ຢູ່ວັດ ເຂົາແຫ່ພະ ວ່າຊິເຂົ້າໄປ ຈັກຊິໄດ້ເຂົ້າຢູ່ບໍ່? ໂດຍ. ວ່າຊິເຂົ້າໄປພຸ້ນ ໄດ້ຕິ? ໄດ້ຢູ່ບໍ່? ໄດ້ຢູ່ ບໍ່ໄດ້ບ່ອນໃດໂທຖາມ. ບໍ່ມີຫຍັງແຫຼະ ມັນກໍບໍ່ມີຫຍັງແລ້ວນີ້. ບໍ່ມີຫຍັງແລ້ວ. ມີແຕ່ມື້ຮືອີກ ຖ້າມື້ໃດເພິ່ນຊິມາກໍ່ ຈຶ່ງມາອີກມື້ນັ້ນ ມາມື້ນັ້ນຈຶ່ງວ່າເພິ່ນຊິ ເພາະວ່າເຈົ້າໄປບໍ່ໄດ້ກໍອ້າຍຊິເຮັດໃຫ້ຕອນນີ້ ບອກເຂົາ ມື້ນັ້ນອີກ ເພາະມື້ອື່ນນີ້ອ້າຍຊິເຂົ້າໄປພຸ້ນ ບາງທີເຂົ້າໄປເຮືອນນ້ອງເດີມ ຊິໄປບໍ່ເຮືອນນ້ອງເດີມ? ນ້ອງເດີມ ໄປເຮັດເຫັນບໍ່? ເບິ່ງຕົວຈິງ. ພໍໄປຊື້ກ່ອນ ໄປກໍໄປຊື້ນຳອ້າຍຫັ້ນ ວ່າຊິເວົ້ານຳອ້າຍວົງນະ ວ່າໄດ້ລົດ ເອົາປູນຫຍັງ ໃສ່ລົດບໍ່? ໄດ້ຢູ່ອ້າຍວົງ. ໄດ້ຢູ່ບໍ່? ໄດ້ ໄດ້ ໄດ້. ຈັກລອງແຊັດຖາມເດີມື້ອື່ນເດີ ໃສ່ນ້ຳມັນລົດໃຫ້ລາວນະ. ນ້ອງກໍປົກກະຕິກໍແນວນັ້ນຫັ້ນແຫຼະ ໃສ່ລົດເພິ່ນກໍໃສ່ ໃສ່ມັນນັ້ນແຫຼະ ເພາະວ່າເຮົາຊິຢູ່ຫັ້ນບໍ່ມີຫັ້ນນະ ລົດຖຽວຈຸລາເຂົາບໍ່ມາສົ່ງນີ້ ເຂົາບໍ່ມາສົ່ງ ຄັນມາສົ່ງກໍດີນະ ອາດຊິເຂົ້າໄປບ່ອນ 20 ນ້ອຍແດງເນາະ 20 ສອບເນາະ. ໄອ້ແດງບໍ່ເຮັດທາງນັ້ນ? ໄອ້ແດງນະ. ໄອ້ແດງກັບໄອ້ຕຸ້ຍບໍ່? 20 ສອບນີ້ບໍ່ ເພາະວ່ານະ ເຮົາໄດ້ເທມີແຕ່ສອງເສົານີ້ ສອງເສົາມັນຖືກ 4 ແມັດ ອັນນ່າ ຫຼືວ່າຊື້ເພື່ອກໍໄດ້ ເພາະວ່າລາວກໍຊິເທກະລ່າງເລີຍ. ເອົາ ກໍຊື້ໝົດເລີຍແຫຼະ ມັນແລ້ວເລີຍ ບໍ່ຢາກຊື້ຫຼາຍເທື່ອ. ເພາະເຈົ້າໄລ່ສ່ຳນັ້ນກໍມັນເລີ່ມເລີດເລີຍເດ້ ກໍມັນແລ້ວເລີຍນະ ເພາະວ່າທາງຜູ້ໃຫຍ່ເພິ່ນກໍໂອນມາ. ມີແຕ່ບໍ່ຍາກນ້ອງ ມີແຕ່ຊື້ສ່ຳອ້າຍຂຽນ. ແຕ່ວ່າລວມລາຄານີ້ໄອ້ແດງຈົດພີ່ນ້ອງເອີຍເນາະ ແຕ່ບ່າວນົງນີ້ໄປຊື້ ແຕ່ວ່າມັນຊິຖືກບໍ່ກັບໂຕໄອ້ແດງໄລ່ ບາງທີມັນຂຶ້ນກໍມີ. ອ້າຍໄລ່ຫັ້ນຢູ່ ຢູ່ໃສ? ຢູ່ຮ້ານເຂົາຫັ້ນສ່ຳນັ້ນ ແຕ່ວ່າຈັກມັນ ຮ້ານອື່ນນີ້ເຮົາບໍ່ຮູ້. ກໍຢ້ານມັນຂຶ້ນ. ຮ້ານໃດເຈົ້າໄປໄລ່? ຢູ່ບ້ານນາກະປືນີ້. ເຈົ້າເຂົ້າໄປຖາມຢູ່ຫັ້ນບໍ່? ບໍ່ໄດ້ຖາມ ອ້າຍຊື້ອັນນ່າຊ່ວງນັ້ນ. ບໍ່ ມັນດົນແລ້ວ ຕາຍແລ້ວ ຢ້ານຂຶ້ນອີກ. ລາຄາຫຍັງ? ບໍ່ ນັ້ນເຫຼັກອີຫຍັງຫັ້ນນະ ປູນນີ້ຊິ 85 ປູນນີ້ຊິຄືເກົ່າ ປູນນີ້ກໍຢ້ານເຫຼັກ ປູນຄືເກົ່າ ຢ້ານແຕ່ເຫຼັກເນາະ. ປູນແບບລາຄາສາກົນ. ສາກົນປູນ ແຕ່ວ່າເຫຼັກນີ້ມັນຊິຕ່າງ ເທົ່າໃດຈະໄລ່? 64 ເສັ້ນໜຶ່ງໂຕເຫຼັກ 10 ໄດ໋ 64 ພັນ. ບັດເຮົາຊື້ 65 ເນາະ ບໍ່ຕູນນີ້ 67 ນີ້ ແລ້ວກັນນະ ຕາຍແລ້ວນີ້ ເງິນບໍ່ພໍເດ້ ພີ່ນ້ອງເອີຍ. ຢ່າ ເຮົາກໍແຈ້ງຕາມຫຼັງບໍ່ຍາກດອກ ເທົ່າໃດບໍ່ພໍກໍຈົກເງິນບ່າວນົງກ່ອນນະ ອັນໃດໄປຊື້ເດ້ ການມືໄປຊື້ຈຳເປັນ ໃຫ້ມັນຄົບຕາມຈຳນວນນີ້ແຫຼະ ໄປແຈ້ງເຂົາ ເຂົາກໍຖ່າຍຄລິບລະອຽດແມ່ນບໍ່? ບໍ່ໄດ້ຕົວະຍົວະຫຍັງດອກພີ່ນ້ອງເອີຍເນາະ ຖ່າຍຄລິບລະອຽດຈົບ ບໍ່ໄດ້ໄປເປົ່າຫູໃສ່ຮ້ານຄ້າ. ທາງແມ່ພິມເດ້ ແມ່ພິມ ແມ່ຕິວ ມາ ແມ່ໃໝ່ບໍ່? ແມ່ໃໝ່ ມີ ແມ່ໃໝ່ດີ ຫຼາຍແມ່ນະ ຮ່ວມກັນມາຈັບຄັນກັນ. ແບບຊອຍນ້ອງເດີມຫຼາຍ ແມ່ເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ມື້ຊືນນີ້ອ້າຍໄປຂຸດຂຸມໄວ້ ແຕ່ວ່າເງິນນຳແມ່ພິມເພິ່ນໂອນມາທາງບ່າວນົງ ເພິ່ນນະເປັນຢູ່ຫັ້ນຈຸດສຸມລວມ ທາງແມ່ນ້ອງເດີມ ຄືວ່າແມ່ພິມຫັ້ນແຫຼະ. ໂອ້ ຫົດອັນນີ້ແລ້ວບໍ່? ແມ່ນ ເພາະຢາກໃຫ້ມັນອັນນັ້ນເດ້. ມັນຈັບ ໃຫ້ມັນຈັບນະ ຄັນເຮົາບໍ່ຫົດ ບໍ່ເກາະ. ເອົາອອກແດ່ນັ້ນເດ້ ໄອ້ແດງ ຄອນຕີ ເຈົ້າໄດ້ເທຄອນຕີ ບໍ່ເຫັນເດ້ພີ່ນ້ອງເອີຍເນາະ. ຫົດນີ້ມັນກໍຊຶມເຂົ້າໄປ. ຈັ່ງຊັ້ນແລ້ວອ້າຍກັບກ່ອນ. ໂດຍ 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 ເດີ ໂດຍ ຂອບອົກຂອບໃຈຫຼາຍໆ ອ້າຍ. ມີແຕ່ວ່າ ເບິ່ງຊ່ອຍນ້ອງ. ໂອເຄ ມີແຕ່ມື້ໃດມີຫຍັງກໍໂທມາ. ໂດຍ ໂດຍ ແລ້ວກໍມື້ເພິ່ນເຮັດພຸ້ນແຫຼະ ອາດຈະມາໃໝ່ ຖ ຖ້າວ່າມື້ອື່ນ ຖ້າເພິ່ນເຮັດເລັກນ້ອຍ ຈະອັບເດດແລ້ວ ເຮົາກໍລົງໄປເລີຍ ຖ້າວ່າງ. ໜ້າຈະວ່າງຢູ່. ຖ້າວ່າງກໍເປັນຫຍັງ ຖ້າວ່າງກໍໄປນຳກັນ ເພາະວ່າມີແຕ່ບ່າວນົງແຫຼະໄປ ພີ່ນ້ອງເອີຍເນາະ. ບ່າວພົນກໍຢ້ານເພິ່ນຄາວຽກ ກັບບ່າວນັ້ນ ບ່າວນົງກໍຍັງຊິໄປໃຫ້ມັນແລ້ວ ຫ້ອງນ້ຳນ້ອງລອຍກັນ. ບ່າວມິກວ່າຊິໄປແລ້ວມື້ນີ້ ຢ້ານບໍ່ທັນເພິ່ນວ່າ ເພາະຜູ້ດຽວເພິ່ນ ບອກແລ້ວ ບອກແລ້ວ ບ່າວມິກວ່າ ຄັນທັນໄປເລີຍກໍໄດ້ເດີ. ຜູ້ດຽວເພິ່ນ ເພິ່ນວ່າຢ້ານບໍ່ທັນເພິ່ນເຮັດ ບ່າວຊາຍກໍຈັກໄປໃສ ຄືເມືອກະລຶມບໍ່? ພໍນ້ອງລອຍເດ້. ພໍນ້ອງລອຍບໍ່? ມີແຕ່ເທ. ໂອ້ ເທ ໂອ້ ໄດ້ຢູ່ສອງຄົນ ກະຢ່າ ມື້ອື່ນກໍໄດ້ ເຮົາຊື້ຕອນນັ້ນເຮົາກໍລົງໄປເລີຍເນາະ. ໂດຍ ຊື້ແລ້ວຂີ່ລົດລົງໄປເລີຍ ພີ່ນ້ອງເອີຍ. ສັ້ນໆເດີ ໂດຍ ກັບກ່ອນ ໂດຍ ໂດຍ ໂດຍ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກໍຊິອອກເດີນທາງກ່ອນ ພີ່ນ້ອງເອີຍເນາະ. ກໍສຳເລັດເສັດສິ້ນ ພີ່ນ້ອງເນາະ ໃນການຍໍບ້ານ ພີ່ນ້ອງເອີຍເນາະ ທັງນ້ອງບອງ ບ່າວຕູນ. ມີແຕ່ຄລິບໜ້າ ພີ່ນ້ອງເນາະ EP ໜ້າ ມີແຕ່ລໍຕິດຕາມເບິ່ງຕາມຊົມ ພີ່ນ້ອງເນາະ ທັງບ້ານບ່າວຕູນວ່າຊິອອກມາເປັນແບບໃດ ແບບໃດ ພີ່ນ້ອງເນາະ ແບບໃດ ຕາມທີ່ບ່າວຕູນເພິ່ນໄດ້ເຮັດໜ້າປົກຫັ້ນແຫຼະ ພີ່ນ້ອງເນາະ. ແຕ່ວ່າຊິອອກແບບໃດກໍລໍເບິ່ງລໍຊົມກັບຊ່າງອ້າຍແດງເພິ່ນເນາະ ສີມືອ້າຍແດງ ວ່າຊິອອກມາຈົບງາມບໍ່ ພີ່ນ້ອງເນາະ. ກໍລໍລຸ້ນລໍຊົມ ພີ່ນ້ອງເນາະ. ກ່ອນໝົດກໍຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມ ພີ່ນ້ອງເນາະ ແລະກໍໃຫ້ກຳລັງໃຈບ່າວນົງຕະຫຼອດມາ. ຂໍຂອບໃຈຫຼາຍ ຂໍໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານຢູ່ດີມີແຮງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ສຸຂະພາບຮ່າງກາຍແຂງແຮງ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວ ມີໂທດໂສດຮ້າຍກໍຢ່າໄດ້ມາບຽດບຽນ ສະເໜີຈັ່ງໃດກໍຢ່າໄດ້ມາໃກ້ເດີ ສາທຸ ພ້ອມຄອບຄອບຄົວ ພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ໄປ ບາຍບາຍ.